ແບບຊີ້ກໍມີ. ພໍດີລົມແຕ່ກະໂຕ. ເຂົ້າມາວ່າຊີ້ລະພີ່ນ້ອງ. ໂອ້ ໂອ້ ຮູນີ້ນີ້ບໍ່ທຳມະດາ. ໂອ້ ເປັນຮູໄປໃນນີ້ເລີຍບາດນີ້. ຖ້ຳຕົວນີ້ກໍໄດ້ ຄັກແທ້ນັ້ນ. ມາ ໂອ້ ເຂົ້າມາ ປາດໂທ້ ເຂົ້າມາ ຖືວ່າຈຸດແລກເລີຍເດ້ນີ້ເນາະ. ໂອ້ ນີ້ບ່ອນຮອດຂອງນີ້ບໍ່ແຫ້ງເດີ. ມານີ້ເພິ່ນເປັນໂຄ້ງເຂົ້າມາແບບຊີ້ອີກ ເຮີ້ຍ ພີ່ນ້ອງພີ່. ຄືສຽງກອງເນາະ. ໂອ້ ຕົວນີ້ລະ ຕົວນີ້ລະ ຫາດໃຫຍ່ ທີ່ເຂົາເຈົ້າຖ່າຍຮູບມາ. ເອົາແຕ່ຍອດລົງມາເລີຍ. ໂອ້ ສຸດຍອດ ພີ່ນ້ອງເບິ່ງ ຈຸດນີ້ແຫຼະ ຮູບທີ່ເຂົາເຈົ້າສົ່ງໃຫ້ຂ້ອຍເບິ່ງຫັ້ນ. ຮູບທີ່ວ່າມັນເປັນຊັ້ນເປັນຊັ້ນນະ ຈຸດໄຮໄລ ຖືວ່າເຂົ້າມາຈົນສຸດພີ່ນ້ອງ ຈົນສອດອີກຝັ່ງໜຶ່ງ ຈັ່ງໄດ້ເຫັນ ໄດ້ເຫັນສົມໃຈ 11 12 ປີພີ່ນ້ອງ ທີ່ບ່າວຕຽງລໍຄອຍທີ່ຈະມາເຫັນພາບນີ້ ໄດ້ເຫັນເຕັມຕາເຕັມໃຈເລີຍ. ເດັກນ້ອຍກໍເຈັບໄຂ້ຫຼາຍເນາະຊ່ວງນີ້ ບໍ່ວ່າຢູ່ໃສ ບໍ່ວ່າຢູ່ໃສ. ທັກທາຍກັນອີກຄັ້ງໜຶ່ງພີ່ນ້ອງ ຢູ່ທີ່ບ້ານໂສຍ. ມື້ນີ້ກໍຕຽມພາລະກິດດັ່ງທີ່ບ່າວຕຽງຄຳເວົ້າຫັ້ນແຫຼະວ່າ ມາງວດນີ້ພິເສດເນາະ ພິເສດ. ເຊິ່ງພິເສດແບບໃດ ດຽວໄປເບິ່ງນຳກັນ. ສະບາຍດີທາງບ່າວສຸກສັນ. ໂອ້ ສະບາຍດີພີ່ນ້ອງ. ຄັ້ງແລກເດີ ບ່າວຕຽງກໍໄປ ພີ້ ການຈັດຕັ້ງເຮົາພີ້ ນາຍພານ ທາງນາຍພານຄົກ. ສະບາຍດີກ່ອນແມ່ ສະບາຍດີດຽວກ່ອນລະຫວາ ລະຍ່າງໄປກຸ້ງ ບໍ່ແນະນຳຕົວເອງເລີຍ. ໂອ້ຍ ຕາຍແລ້ວຄັບ ໂອເຄ. ທາງຜູ້ກອງເຮົານຳ ຮ່ວມງານກັນອີກຄັ້ງທີສອງພີ່ນ້ອງ ແລ້ວກະການຈັດຕັ້ງທາງນາຍບ້ານ ອ້າຍພອນເນາະ. ດຽວຈັກໜ່ອຍຊິຖາມເພິ່ນວ່າເພິ່ນຊິພາບ່າວຕຽງໄປໃສ ເປັນຕາໄປນຳເພິ່ນຢູ່ບໍ່ພີ່ນ້ອງ? ດຽວຊິຖາມເພິ່ນກ່ອນ. ກັບສວນເມືອງເລີຍປະດັບ ໄດ້ ມື້ນີ້ໄດ້ຊື່ບໍ່? ສະເໜີຈຸດປະສົງເດີ ມື້ນີ້ນີ້ຊິພາບ່າວຕຽງໄປໃສມື້ນີ້? ໄປເບິ່ງຖ້ຳມາແຫຼະ. ໄປເບິ່ງຖ້ຳເນາະ. ມີຊື່ຢູ່ບໍ່? ໂອ້ ມີຊື່ ຖ້ຳນາງຜົງຫອມເດ້. ຮະ? ຖ້ຳນາງຜົງຫອມ. ນ້ຳເຂົ້າຫອມ. ນາງຜົງຫອມ ນາງຜົມ ນາງຜົມ. ນາງຜົມຫອມ ນັ້ນແຫຼະ. ຟັງຊື່ນີ້ກໍຄືຊິງາມເດ້ພີ່ນ້ອງເອີຍ. ອໍ ພຸ້ນເນາະ. ພຸ້ນແຫຼະ ກົກໄມ້ພຸ່ມໃຫຍ່ຫັ້ນແຫຼະ ສີຂາວຫັ້ນແຫຼະ ຜາດ່າງຫັ້ນແຫຼະ. ມາ ດຽວມາລົມກັບທາງນາຍບ້ານທີ່ເຮົາ. ສະບາຍດີອ້າຍພອນ. ສະບາຍດີ ສະບາຍດີ ສະບາຍດີ. ໂອ້ ມັນຖື ຖ້ຳນີ້ນີ້ ຖືວ່າຈຸດໄຮໄລຂອງບ້ານເຮົາເລີຍແມ່ນບໍ່? ແມ່ນລະ. ໂອ້ ຖືວ່າມາງວດນີ້ໂຊກດີພີ່ນ້ອງ ທີ່ການຈັດຕັ້ງເຮົາກະຖືວ່າຕົກລົງເຫັນດີ ເອກະພາບກັນທົ່ວທັງໝູ່ບ້ານເລີຍ ວ່າຢາກໃຫ້ບ່າວຕຽງຄຳເຂົ້າໄປເບິ່ງລະ. ເພື່ອຫຍັງພີ່ນ້ອງເອີຍ ມັນກະ ຖ້າວ່າມີແຫຼ່ງທ່ອງທ່ຽວ ມັນກະຊິເປັນທ່າແຮງໃຫ້ກັບເມືອງ ແລ້ວກະ ອັນນັ້ນເວົ້າໂດຍລວມພີ່ນ້ອງ ແຕ່ເວົ້າສະເພາະກະຄືແມ່ນທ່າແຮງໃຫ້ກັບບ້ານນີ້ແຫຼະ ເຊິ່ງຈະເປັນບ່ອນ ເປັນຈຸດໄຮໄລ ຈຸດທ່ອງທ່ຽວໃຫ້ກັບໝູ່ບ້ານເນາະ. ຖາມວ່າຈຸດທ່ອງທ່ຽວນີ້ມີຄວາມສຳຄັນແບບໃດ? ຈຸດທ່ອງທ່ຽວກະຊິມີຄວາມສຳຄັນທີ່ສຸດນັ້ນແຫຼະ ເພາະວ່າເປັນແຫຼ່ງ ຄັນຊິເວົ້າແລ້ວກະເປັນແຫຼ່ງທຶນ ແຫຼ່ງເງິນເລີຍແຫຼະພີ່ນ້ອງ ເຮັດໃຫ້ຊາວທາງໄກໄທທາງອື່ນຫັ້ນເພິ່ນມາທ່ຽວ ທ່ຽວຖ້ຳນີ້ແລ້ວກໍໄປຫຼິ້ນຖ້ຳນ້ຳພຸ້ນ. ນັ້ນ ນີ້ຄືແຜນ ນີ້ຄືແຜນຂອງການຈັດຕັ້ງເຮົາ. ຫຼັງຈາກມາຮອດບ້ານໂສຍປຶບ ເຂົ້າຫຼິ້ນຖ້ຳນາງຜົມຫອມປັບ ຍ່າງອອກມາຮ້ອນເນາະ. ແມ່ນ. ໄປໂດດ ໄປຫຼິ້ນຖ້ຳນ້ຳລອດຝາ ໄປໂດດຖ້ຳນ້ຳລອດຝາພຸ້ນແຫຼະ ຢູ່ໜ້າເຂື່ອນນະເພິ່ນພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ຕັ້ງແຕ່ຕັນເຂື່ອນນີ້ ບໍ່ຕຽງຍັງບໍ່ທັນໄດ້ໄປໄດ໋ ມາຊຸດກ່ອນນັ້ນກຳລັງສ້າງເນາະ. ໂອ້ ໄວສົມຄວນ ກຳລັງກໍ່ສ້າງ. ໂອ້ ໄວສົມຄວນເນາະ. ໂອ້ ເຮັດຢູ່ຕະຫຼອດ ເຮັດຄູ່ມື້ໄດ໋ ບໍ່ໄດ້ຂາດເລີຍໄດ໋ ເຮັດໄດ໋. ນີ້ ທາງນາຍພານເຮົານີ້ຫາຢູ່ຫາກິນນີ້ໄດ້ເລື່ອງຢູ່ພີ່ນ້ອງເອີຍ. ເອົາ ດຽວຈັ່ງໃດບັນຍາກາດຈະເປັນຈັ່ງໃດກໍດຽວຕິດຕາມເບິ່ງນຳກັນເນາະ ຕິດຕາມລຸ້ນນຳກັນເນາະ. ດຽວເຮົາຊິໄປເບິ່ງຖ້ຳນຳກັນ ຖ້ຳນາງຜົມຫອມ. ປ້າດ ແຕ່ຟັງຊື່ນີ້ກໍຖືວ່າໜ້າສົນໃຈແຮງລະ. ດຽວໄປເບິ່ງນຳກັນວ່າສວຍງາມສ່ຳໃດ ຊິເປັນການເປີດເຜີຍອອກສູ່ສາຍຕາສັງຄົມໂລກຄັ້ງແລກ ເປັນຄັ້ງແລກເລີຍ ຄັ້ງທຳອິດຂອງຖ້ຳນີ້ທີ່ຈະເຮັດໃຫ້ຊາວເນັດ ແລ້ວກໍຊາວໂລກທົ່ວໂລກໄດ້ເຫັນມື້ນີ້ແຫຼະພີ່ນ້ອງ ໄດ້ເຫັນນຳການຈັດຕັ້ງ ເຫັນນຳບ່າວຈັນຄຳ. ດຽວຕິດຕາມເບິ່ງນຳກັນ. ໃນທີ່ສຸດກໍເຖິງແລ້ວ ໃນທີ່ສຸດກໍເຖິງແລ້ວຈ້າ. ໂອ້ ຍ່າງຜ່ານທົ່ງນາຮ້ອນໆມານີ້ ຮອດນີ້ນີ້ເລີ່ມເຢັນແລ້ວນີ້ ເລີ່ມມີອາກາດເຢັນສະບາຍແລ້ວ. ຖ້ຳນາງຜົມຫອມ ຖືວ່າເປັນການເດີນທາງເຂົ້າມາຖ້ຳນີ້ຄັ້ງແລກເນາະ ຖືວ່າເປັນການເປີດເຜີຍຄັ້ງແລກຂອງບ້ານສວຍ ທີ່ໃຫ້ໂອກາດພວກເຮົາໄດ້ເຂົ້າມານຳສະເໜີເນາະ. ແຕ່ລະເທື່ອນີ້ເພິ່ນກໍປົກປິດໄວ້ຢູ່ຕະຫຼອດເດ້ ເພິ່ນບໍ່ໃຫ້ຜູ້ໃດເຂົ້າເລີຍ. ງວດນີ້ເພິ່ນໃຫ້ໂອກາດບ່າວຕຽງເຂົ້າມາ. ນີ້ ເລີ່ມເຢັນ ເລີ່ມເຢັນສະບາຍ. ໂອ້ ອາກາດມື້ນີ້ເຢັນຄັກຂະໜາດນີ້ ເພາະວ່າມັນມີໂຕນີ້ນີ້. ໃກ້ແລ້ວພີ່ນ້ອງ ໃກ້ແລ້ວ ແຕ່ເຂົ້າໃນຖ້ຳນີ້ຊິບໍ່ມີສັນຍານອິນເຕີເນັດເນາະ. ເຂົ້າໃນຖ້ຳຊິບໍ່ມີສັນຍານອິນເຕີເນັດ. ໂອ້ ຄັນແນວອັນນັ້ນ ໂອ້ຍ ໂອ້ ບໍ່ມີຄົນ ບໍ່ມີຜູ້ໃດມາເດ້ເນາະ ມັນລະຮົກເນາະ. ໂອ້ຍ ບໍ່ມີຜູ້ໃດມາເລີຍ. ຮະ ບໍ່ ຮອດແລ້ວບໍ່ ໜ້າຖ້ຳນີ້? ຍັງ ຕຽມຍ່າງຂຶ້ນນີ້ເນາະ. ໂອ້ ໃສ ໃສໂຄກກະພຸງ. ໂອ້ ມາຮອດນີ້ລະເຢັນ ເຢັນຄັກ. ອັນນີ້ບໍ່ ໂຄກກະພຸງ. ໂອ້ ໃຫຍ່ແທ້. ໂອ້ ດ້ານໜ້າພຸ້ນນະ ຕົ້ນກະພຸງ. ເດີ ເບິ່ງເດີ ຍ່າງເບິ່ງຕົ້ນກະພຸງກ່ອນໜ້ອຍໜຶ່ງ. ວ້າ ພີ່ນ້ອງ ກົກກະພຸງໃຫຍ່ແທ້ໃຫຍ່ວ່າ. ວ້າ ໂຕ ຖືວ່າເອົາຄົນອ້ອມຮາກນີ້ບໍ່ຕ່ຳກວ່າ 10 ຄົນຈັ່ງອ້ອມ ພີ່ນ້ອງເອີຍ. ຕົ້ນນີ້ໃຫຍ່ແທ້ໃຫຍ່ວ່າ. ໄປ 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 ດຽວຕາມເພິ່ນໄປ ຕາມເພິ່ນໄປ. ຕາມເພິ່ນໄປ. ບໍ່ຮູ້ວ່າມີຄອມເມັນບໍ່ພີ່ນ້ອງ. ໄປ ຂຶ້ນໄປ ຂຶ້ນໄປເທິງນີ້. ອຶບ ໂອ້ໂຫ ເສັ້ນທາງຂຶ້ນບໍ່ແມ່ນທຳມະດາ. ເສັ້ນທາງ ແຕ່ວ່າອາກາດຊິເຢັນໆເນາະ. ເຮົາຊິຕາມເພິ່ນບໍ່ທັນແລ້ວພີ່ນ້ອງ ຕາມເພິ່ນບໍ່ທັນລະ. ອຶບ ໂອ້ ອຶບ ຖືກຢູ່ບໍ່ນີ້? ຕາມເຈົ້າຖິ່ນບໍ່ທັນລະ. ໄປ ໄປ ໄປ. ໂອ້ ຫ້ວຍ ຄືເຈັບຄໍແຂ້ງແທ້ວະ. ລູກຫຼານຂໍມາສຳຫຼວດ ລູກຫຼານຂໍມາຖ່າຍທຳເດີ ເພື່ອໃຫ້ຫຼາຍຄົນໄດ້ເຫັນໄດ້ຮູ້ເດີ. ໄປ ໄປ ໄປ. ໂອ້ ພຸ້ນນະພີ່ນ້ອງ ທຳມະດາ ຮອດປາກຖ້ຳແລ້ວ. ໂອ້ ທຸລັກທຸເລຂະໜາດ. ໂອ້ ປາດໂທ້ ຂ້ອຍຄິດວ່າປາກໂຕເທິງພີ້ໃດ໋ ໂຕພີ້ ບໍ່ແມ່ນບໍ? ເອົ້າ ມັນຄືມີແສງຢູ່ເມື່ອກີ້ນີ້. ຫຶ ໂຕລຸ່ມພີ້ຫວາ? ປາດ ພີ່ນ້ອງ ພຸ້ນນະ ທາງຫຍັງກະດັກກະດໍປານນີ້. ໂອ້ ອາດຊິບໍ່ມີສັນຍານແລ້ວເດີພີ່ນ້ອງ ບັດນີ້. ເຂົ້າໄປໃນບໍ່ມີເລີຍ. ເຂົ້າໄປໃນນີ້ບໍ່ມີລະ. ຮອດລະພີ່ນ້ອງ ປາກຖ້ຳ. ປາດ ໂຕເທິງພຸ້ນກະໜ້າຈະສອດເນາະ ຫຼາຍຮູຂະໜາດ. ໂອ້ ໂຕ ພຸ້ນນະ ຫຼາຍຮູ ຫຼາຍຮູຂະໜາດ. ຖ້ຳນາງຜົມຫອມ ຮອດແລ້ວ ຮອດແລ້ວ. ດຽວເຮົາຊິລົງໄປດ້ານລຸ່ມ. ພີ່ນ້ອງ ເຖິງແລ້ວ ຮອດແລ້ວເນາະ. ນີ້ຄືປາກຖ້ຳນາງຜົມຫອມ ບ້ານສະເຫວີຍເມືອງ ບົວລະພາ ແຂວງຄຳມ່ວນເນາະ. ເບິ່ງເສັ້ນທາງລົງນີ້ ແຕ່ກ່ອນຊາວບ້ານເພິ່ນກະເຮັດ ຂັ້ນໄດລົງເນາະ ແຕ່ໃນປັດຈຸບັນນີ້ກະເພິ່ນບໍ່ເປີດໃຫ້ຜູ້ໃດເຂົ້າຫັ້ນນະ ເພິ່ນບໍ່ໄດ້ໃຫ້ຜູ້ໃດເຂົ້າມາເບິ່ງມາຊົມເລີຍ. ກໍຖືວ່າເປັນທີມງານບໍ່ເຕັງຄຳນາກາຍນີ້ເປັນກຸ່ມແລກພີ່ນ້ອງທີ່ເຂົ້າມາ ໄດ້ເຂົ້າມາ ໄດ້ຮັບອະນຸຍາດເຂົ້າມາເນາະ. ໂອ້ ໄດ້ຮັບອະນຸຍາດເຂົ້າມາ ຖືວ່າເປັນກຸ່ມແລກ. ໂອ້ ສູງຂະໜາດ. ປ້າ ມັນຈັກແມັດ ອັນນີ້ເຄີຍແທກບໍ່? ຮະ? ບໍ່ເຄີຍບໍ່? ປະມານ 10 ປາຍແມັດເນາະ. ໂອ້ ຄົນເຮົາຕໍ່ກັນ ຕໍ່ກັນຂຶ້ນ 20 ຄົນ. ໂອ້ ກວ່າແຫຼະ 10 ປາຍໄດ໋ ກວ່າແທ້. ເທື່ອໜ້າແລ້ວເອົາເຊືອກດ້າຍເນາະ ເອົາເຊືອກດ້າຍມາແທກລອງເບິ່ງ ວ່າມັນສູງເທົ່າໃດ ກວ້າງເທົ່າໃດ. ໂອ້ ລົງໃນນີ້ຫວານີ້? ໂອ້ ໂອ້ ເຫື່ອແຕກເຫື່ອແຕນອອກພີ່ນ້ອງເອີຍ. ໂອ້ ບ່າວຕຽງຊິລົງໄດ້ຢູ່ບໍ່ນີ້? ເພິ່ນລົງກັນຈັ່ງໃດວະ? ລົງຈັ່ງໃດ? ລົງແບບນີ້ລະ. ປິ່ນກົ້ນລົງເດີ ບໍ່ສຸກເອີຍ. ຮອດແລ້ວພີ່ນ້ອງ ນີ້ ໜ້າຖ້ຳ. ໂອ້ ນາຍພານກໍໄປປະ. ໂອ້ ໂອ້ ທາງນີ້ບັດນີ້. ໂອ້ ອະລັງການ ໃຫຍ່ຂະໜາດເລີຍ. ເບິ່ງປາກຖ້ຳ ໃຫຍ່ແຮງຂະໜາດ. ອໍ ຄວາມສູງເນາະ ເພິ່ນວ່າ 10 ປາຍແມັດເນາະ ໄດ້ແຫຼະ 10 ປາຍແມັດ ຄວາມສູງ. ມີຂອງພະລືສີຢູ່ນະ. ຮະ? ມີຂອງພະລືສີ ມີຂອງພະລືສີອີກ. ອ້າວ ຢູ່ໃນໃດ? ເອີ ຊຸກຈັບທາງໃດຊຸກ ລາດຫີນນັ້ນນະເບົາ ບໍ່ຄ່ອຍລົງໃດ ໂລຕົຍເອົາປາກເວົ້າ. ຄັນມາຜູ້ດຽວນີ້ ມາຮອດນີ້ບໍ່ຮູ້ທາງເຂົ້າແລ້ວເດ້ນີ້. ໂອ້ໂຫ ຄືວ່າແບບວ່າອັນນັ້ນ ຢາກຄ້າຍໆກັບຫີນແບບມັນລົງມາເນາະ. ເອີ ນ້ຳເຊາະ ນ້ຳເຊາະມັນເຈື່ອນລົງມາກອງ ໄວ້ ເຂົ້າໄປໃນເຫຼືອມຍຳໆ. ເອີ ໂອ້ ບໍ່ສຸກ ຍັງຢູ່ເທິງພຸ້ນ ບໍ່ແມ່ນເປັນຮູລົງມາເລີຍເດ້ພີ່ນ້ອງນີ້. ເປັນຮູລົງມາເລີຍ. ນີ້ເຂົ້າຈີ່ພາລະສີນີ້ ເຂົາເກັບໄປຂາຍໝົດແລ້ວ. ເຂົ້າຈີ່ຫັ້ນນະ. ຫີນໄຂ່ນົກຢູ່ພຸ້ນ ຫີນໄຂ່ນົກ ຫີນໄຂ່ນົກຊິເປັນຕາດຢູ່ນັ້ນ. ເອົາຫ່ວງແມ່ນ ເບິ່ງເປັນຕາດ ເບິ່ງນີ້ເດີ ເບິ່ງເປັນຄອກເປັນຄອກເລີຍ. ແລ້ວເຂົາຕ້ອງການຊື້ເດ້ ໂອ້ ຂາຍບໍ່ໄດ້. ໂອ້ ໄປຂາຍໃນຈົ່ງໄວ້. ອັນນັ້ນລະຈຸດໃຫ້ຄົນເບິ່ງ ຂາຍຄົນມາເບິ່ງນີ້ບໍ່ເບິດຈັກເທື່ອ. ຂຸດເອົາມັນເປັນຕາດເປັນຕາດນີ້ ບໍ່ເບິດຈັກເທື່ອໄດ໋. ເຮົາ ຄົນເຂົ້າມາເບິ່ງ ແລ້ວກະຈ້າງເຂົາເບິ່ງ ແລ້ວກະອອກ. ແມ່ນນະ. ໃຊ້ແຕ່ລອງມາຕອນນັ້ນ ເຮົາຕັດແມ່ນເລີຍ. ດັງຫັງໂຕ ແມ່ນນະ ໂຕຕັງເດ້. ໂອ້ ບໍ່ໄດ້ໄດ໋ພີ່ນ້ອງເອີຍ ໄດ້ອະນຸລັກນຳກັນ. ຊຸມໂຕຕັງໄວ້ເດ້. ຫີນເຂົ້າຈີ່ຊິໝົດແລ້ວ ຫີນເຂົ້າຈີ່ ເພາະ ມັນຢູ່ນອກເນາະ ເກັບເອົາສະບາຍເດ້ ມັນຢູ່ນອກເນາະ. ໄດ້ທັບເອົາ ມັນເປັນຕາດຢູ່ລຸ່ມພຸ້ນ ຫີນໄຂ່ນົກ. ກະດີລະທີ່ການຈັດຕັ້ງໄດ້ ການຈັດຕັ້ງເພິ່ນໄດ້ອະນຸລັກໄວ້ ກະສຸດຍອດແລ້ວພີ່ນ້ອງ. ດຽວເຮົາເດີນທາງເຂົ້າໃນເລີຍບັດນີ້. ບັດນີ້ກະຊິໄດ້ໃຊ້ໄຟຢ່າງດຽວແລ້ວບັດນີ້. ໃຊ້ໄຟແລ້ວບັດນີ້. ໂອ້ ເຈັບໜ້າຂາລະ. ລູກຫຼານຂໍອະນຸຍາດເດີ ຂໍເຂົ້າໄປສຳຫຼວດກວດກາ ເພື່ອໃຫ້ຄົນທາງນອກໄດ້ເບິ່ງໄດ້ ໃຫ້ລູກຫຼານໄປຮອດປອດໄພ. ໂອ້ ເຈັບໜ້າຂາແລ້ວບັດນີ້ ຍ່າງສ່ຳນີ້ກໍໄດ້. ໂອ້ ພີ່ນ້ອງເອີຍ ມາແບບນີ້ນີ້ຕ້ອງບໍ່ເອົາແລ້ວກະເປົາຊວນແລ່ງໄປຊິ ໄປຍາກແຮງ. ເຮົາຕ້ອງເອົາອັນກະເປົາເຕເອົາ. ດຽວຊິເຂົ້າໄປເບິ່ງເນາະ. ຢູ່ໃສບ່ອນທີ່ວ່າເປັນເຂົ້າຈີ່ຮະ? ເຂົ້າໄປໃນອີກບໍ່? ໂອ້ ຄັນສ່ຳນີ້ກໍຍັງເຫຼື້ອມແລ້ວຢູ່ນອກນີ້ກໍເນາະ. ຫີນແຖວນີ້ ໂອ້ ເຫຼື້ອມຄັກເນາະ. ຫີນເຂົາເຈາະເຂົາຈີ່ ເຮືອເຂົາເອົາມາແລ້ວ. ໂອ້ ມັນເປັນແບບຊີ້ເນາະ. ຫີນໃຫຍ່ ໂຕໃຫຍ່ ໂຕນ້ອຍວ່າ. ເຂົາເກັບໄປຂາຍໝົດແລ້ວ ວັນນັ້ນໂລ 2000 ເຂົາຊື້ວ່າ. ໂອ້ ເບິ່ງເຂົາຂົນເອົາແນວນີ້. ເສຍດາຍເດ້ເນາະ. ໃຜກໍບໍ່ຈັກເທື່ອນະພີ່. ເບິ່ງພີ່ນ້ອງເອີຍ ຄັນຢູ່ຂ້າງນອກຊື່ໆເດ້ນີ້. ຂ້າງນອກເປັນສີເງິນ ຂ້າງໃນແຫຼະສີ ສີຄຳ ສີຄຳ ສີເຫຼືອງ. ດຽວເຂົ້າໄປເບິ່ງນຳກັນ. ໂອ້ ໂດດໆ ຍິງໃຫ້ແດ່ນາຍບ້ານ. ມາ ໂອ້ ເຂົ້າມາ ປາດໂທ້ ເຂົ້າມາ ຖືວ່າຈຸດແລກເລີຍເດ້ນີ້ເນາະ. ໂອ້ ຍັງບໍ່ຮອດຂອງ ຍັງບໍ່ແຫ້ງເທື່ອ. ເອົ້າ ເປັນເສົາ ເປັນເສົາເລີຍ. ມາຍິງໃສ່ພ້ອມກັນລອງເບິ່ງນີ້ ອ້າຍ. ມາຍິງໃສ່ພ້ອມກັນລອງເບິ່ງ ນີ້ເນາະ. ໂຕນີ້ ໂຕນີ້ສີເຫຼືອງຕື່ມ. ສີເຫຼືອງຄັບ ເງິນເນາະ. ໂອ້ ນີ້ເປັນຊັ້ນ ເປັນຊັ້ນເນາະ. ດຽວຍິງເຂົ້າກັນເດີ ດຽວເຮົາຊິເບິ່ງ ຊິເກັບໃຫ້ໄດ້ຫຼາຍທີ່ສຸດພີ່ນ້ອງ. ໂອ້ ເຫຼື້ອມທາງພຸ້ນອີກເນາະ. ອັນນີ້ມັນພຽງແຕ່ຈຸດເລີ່ມຕົ້ນເລີຍນີ້ພີ່ນ້ອງເອີຍ ຈຸດເລີ່ມຕົ້ນນີ້ເປັນເສົາ ເປັນເສົາເລີຍເນາະ. ປາດໂທ້ ປາກມັນນີ້ເປັນເສົາເບິດເລີຍ. ອໍ ທາງເທິງ ມາທາງນີ້ກ່ອນ ໄປ ຍັງບໍ່ຮອດຈຸດງາມແມ່ນບໍ່ນີ້? ຍັງ. ປາດ ຄັນຍັງບໍ່ຮອດຈຸດງາມເດ້ນີ້. ເອົາຜູ້ບ່າວຜູ້ສາວເຂົ້າມາແວ່ ຫຼາຍຄັ້ງແວ່. ອໍ ໂຕຈຸດນີ້ກໍໄດ້ ແມ່ນທຳມະດາເນາະ. ໂອ້ຍ ງາມແທ້ພີ່ນ້ອງເອີຍ. ນີ້ແຫຼະ ເປັນຫຍັງບໍ່ຕຽງຄຳຢາກເຂົ້າມາເບິ່ງເນາະພີ່ນ້ອງ ກໍເພາະວ່າຢາກໃຫ້ເພິ່ນໄດ້ອະນຸລັກ ແລ້ວກໍຖ້າວ່າມີຄົນເຫັນຫັ້ນນະ ກໍຊິຊ່ອຍກັນອະນຸລັກເນາະ. ຮະ ຫີນໝາກຂຽບ. ໂອ້ຍ ເສຍດາຍ. ນີ້ດອນນັ່ງຫຼິ້ນນີ້ ຈຸດນີ້ຊິເປັນ ວ່າພຸ້ນມັນມີດອນໂຕະດອນຕັ່ງນີ້ເດ້ ມັນຄືໂຕະຄືຕັ່ງນັ່ງນີ້ເດ້. ເປັນຄອກເປັນຫຍັງ. ແລ້ວສຸດທ້າຍມັນມີໂຕະນັ່ງອີກ ຄືແຊງຢູ່ເດ້ ຄືຜົມວ່າ ແຊງຄືກັນນະ. ແຕ່ກ່ອນມັນມີນ້ຳບໍ່? ບໍ່ ບໍ່ມີ. ໂອ້ ເປັນຮູເຂົາເນາະ. ໂອ້ ເປັນຮູເຂົາ ຢູ່ໃນຫັ້ນນະ. ດອນນ້ຳລົງນະ. ຮະ? ດອນນ້ຳລົງນະ. ຮູນ້ຳເນາະ. ເອີ ຮູນ້ຳລົງ. ເປັນພະນັກ ເປັນອີ່ຫຍັງເບິດເລີຍໄດ໋ທາງນີ້ໄດ໋. ເປັນພະນັກຂຶ້ນມານີ້. ເອີ ເປັນພະນັກ ເປັນຫ້ອງ. ເອີ ຄັກໆໆ ເອົາລົງເລີຍ ລົງລະ ຮອດໃສ? ໂອ້ ຮອດດ້ານໃນພຸ້ນເລີຍ. ນີ້ ມາ ໂອ້ນະ ເບິ່ງນີ້ ໂອ້ ບ່ອນນັ່ງ ຈົນມື່ນນີ້. ເອົາ ເອົາ ເອົາ. ໂອ້ ຄືເຫັດໂຕນີ້ເນາະ ເຫັດສັນ ເຫັດສັນເລີຍ. ເຮົາມາຢູ່ພີ້ກໍໄດ້ດອກ ເຮົາມາຖ່າຍພີ້ກໍໄດ້ ເພາະວ່າເວລາເຮົາຕອງເຮົາຢຽບນີ້ ມັນຊິຢຸດການຈະເລີນເຕີບໂຕ. ເອີ ແມ່ນລະ. ເອີ ມີແຕ່ເຮົາຢູ່ບ່ອນຫ່າງໆເພິ່ນກໍໄດ້ ເຍືອງໄຟເຂົາເອົາ ດຽວເຮົາຊິຖ່າຍຮູບ. ໂອ້ ດຽວຂາກັບມາເນາະ ຖ່າຍຮູບຢ່າງດຽວ. ໂອ້ ຖ່າຍຮູບເລີຍ. ຂາເຂົ້າໄປນີ້ ເຮົາຂໍເກັບວິດີໂອຊະກ່ອນ ເກັບວິດີໂອຊະກ່ອນພີ່ນ້ອງ. ປາໂຕ ງາມແທ້ ບ່ອນໂຕະບ່ອນຕັ່ງອີກເນາະ ເຫຼື້ອມຂະໜາດເລີຍ. ຢ້ຽມຢູ່ເລີຍ. ອໍ ສັ່ງມໍລະກົດໄປ ບາດນີ້ເຄື່ອນຕໍ່ ຄລິບນີ້ຍາວໆເລີຍເດີພີ່ນ້ອງເດີ ຄລິບນີ້ຍາວໆໄປເລີຍ ບໍ່ຕຽງຊິບໍ່ຕັດເລີຍເນາະ. ໃນຫັງລະ ໂຕນີ້ມັນຊອດເນາະ. ເອີ ເປັນທາງຊອດ ທາງອອກໂຕນີ້. ເອີ ນີ້ເດ້ ນີ້ຢຽບເບິດນີ້. ເອີ ຈຸດນີ້ກໍຊອດ ຊອດອອກ ຊອດອອກປາກຖ້ຳອີກ ທາງນີ້ກໍໄດ້. ມັນສອງປາກເດ້. ພີ້ ເຮັດລູກໝາກກະທຸນ. ອໍ ຕອນນີ້ມັນວ່າຫຍັງເນາະ ມັນຄືເປັນກ້ອນເປັນກ້ອນແນວນີ້ເນາະ. ເປັນກ້ອນແບບກອງຢູ່ເລີຍເດ້ພີ່ນ້ອງເອີຍ. ໂອ້ ລາວເປັນກ້ອນມົນໆແບບຊີ້ເລີຍນີ້ ນີ້. ໂອ້ ມັນນັ້ນໄດ້ນ້ຳຢາດເຊີ. ອ້າວ ມັນເກີດນ້ຳມັນເບິດນີ້ຊຽວ. ເກີດນ້ຳມັນຢາດ ມັນເປັນໜໍ່ເລີຍ ມັນເປັນໜໍ່ເລີຍ. ເປັນລູກໝາກກະທຸນ. ເອີ ສ່ຳລູກໝາກກະທຸນລະບໍ່? ໂອ້ ຄັກຫຼາຍ ຄັກຫຼາຍ. ຄົງມ່ວນຄັກວ່າ. ອອກພຸ້ນເລີຍ ພໍດີຄາເຮົາກໍອອກທາງນັ້ນ. ໂຕນີ້ເຫຼືອງເລີຍ. ໂຕບ່ອນອັນເປັນດອກ ເປັນຊັ້ນຄືດອກເຫັດນະ ຢູ່ຫວ່າງໃດ? ເປັນຊັ້ນ ເປັນຊັ້ນ ຫຼືວ່າໂຕເຂົ້າມາຫັ້ນບໍ? ທາງເຂົ້າຫັ້ນບໍ? ເຮົາໄປເບິ່ງ ມັນຫຼາຍຈຸດ. ເພາະມັນມີຈຸດໜຶ່ງພີ່ນ້ອງ ທີ່ຖ້າບໍ່ຕຽງຈື່ບໍ່ຜິດ ກໍຄືມີຈຸດໜຶ່ງທີ່ ແຕ່ 2011 2011 ເຫຼື້ອມຄັກຂະໜາດເລີຍ. ສຸດຍອດ. ໄປ ໄປ ໄປຕໍ່ ໄປຕໍ່ພີ່ນ້ອງ. ໂອ້ ສຸດຄຸ້ມເລີຍ ບໍ່ຕຽງມັກແຮງ. ໂອ້ ໂຕນັ້ນຄືງ່າຫຍັງວະ? ຮະ ນີ້ ເອີ ເນາະ. ໂອ້ ຄັກແທ້ນີ້ ພຸ້ນນະ. ໂອ້ ເປັນຮູນ້ອຍໆ ເຂົ້າໃນນີ້ເລີຍເນາະ. ເຂົ້າທາງພຸ້ນເລີຍ ມາທາງນີ້ ມາທາງລັດບໍ? ເຮົາບໍ່ໄດ້ໄປທາງຫຼວງ. ອອກມາທາງພຸ້ນ. ເອີ ອອກໄປທາງພຸ້ນ. ໂອ້ ມີໂອກາດລ່ວງຢູ່ຕົວນີ້. ໂອ້ໂຫ ລົມ ມີລົມເຢັນ. ໂອ້ ມາທາງເກົ່າ ເບິ່ງທາງເກົ່າ. ເອີ ເນີ້ຍ ທາງເຂົ້ານີ້ນະ. ແມ່ນບໍ່? ໂຕເຮົາລົງມາຫັ້ນຫວາ? ເອີ ອໍ ເຮົາໂຄ້ງໄວ້ຫັ້ນເນາະ. ໂອ້ ເປັນແບບວ່າເປັນຫ້ອງໂຖງໃຫ້ເຮົາທ່ຽວຊົມຫັ້ນນະ. ເອີ ຄັກໆໆ ເປັນຫ້ອງໂຖງໃຫ້ເຮົາທ່ຽວຊົມນີ້. ນີ້ ເຫຼື້ອມຫຍັບໆເລີຍ. ທາງນີ້ມັນມີລົມເຂົ້າມາເນາະ ມັນກໍເລີຍມີແບບວ່າຂີ້ຝຸ່ນ ຍັງມີຝຸ່ນປິວເຂົ້າມາຢູ່ ຍັງບໍ່ເລິກ ເພາະວ່າມັນຢູ່ໃກ້ກັບປາກຖ້ຳ. ສູງເລີຍ ບໍ່ຕຽງເລີຍ ສູງ ຍອມຮັບເລີຍພຸ້ນ. ສຳຫຼວດຕໍ່. ອໍ ຂອບໃຈຫຼາຍໆ ຂອບໃຈທາງການຈັດຕັ້ງທີ່ອະນຸຍາດໃຫ້ທີມງານພວກເຮົາໄດ້ເຂົ້າມາສຳຜັດກັບຖ້ຳແຫ່ງນີ້. ເຂົ້າໃສ່ຄອງເລີຍ ບໍ່ແມ່ນບໍ່ຂຸດຄອງ. ມີຄອງ ມີກອງ ມີໂຕະ ມີຕັ່ງ ທຳມະດາ. ອໍ ເປັນຫ້ອງໂຖງເລີຍຫວ່າງນີ້ເນາະ. ໂອ້ ຕົວນີ້ຫ້ອງໂຖງຄັກຂະໜາດ. ແຕ່ທີ່ຈິງມັນກໍໃກ້ໆກັບທາງເຂົ້າມາເລີຍເດ້ພີ່ນ້ອງ ແຕ່ວ່າມັນມີຫຼາຍຊອກຫຼາຍແຊກ ຫຼາຍຊອຍ ຫຼາຍຮູ. ໂອ້ ຕົວນີ້ໜ້າຈະເປັນຫ້ອງໂຖງເລີຍ ຕົວນີ້ ຍ່ອຍໆເລີຍ. ອໍ ຈັດປາຕີ້ຢູ່ນີ້ຄືຊິຄັກເນາະ ເຮັດເທັກ ແຊບຢູ່ເມືອງນີ້ ເຮັດເທັກເນາະ. ເຂົ້າມານີ້ຕິດໄຟແສງສີຊິ ຍິບຍັບ ຍິບຍັບ ເຮັດເທັກເດ້. ຄວາມຄິດກໍໄດ້ແຕ່ສ່ຳນີ້ລະພີ່ນ້ອງເອີຍ. ຕົວນີ້ຊິເປັນຫ້ອງໂຖງໃຫຍ່ໆ ເປັນຫ້ອງໂຖງໃຫຍ່ໆເລີຍທາງນີ້. ຫຼັງຈາກທີ່ຜ່ານຈຸດໄຮໄລຢູ່ທາງໜ້າເຂົ້າມາກໍຊິເປັນຫ້ອງໂຖງເນາະ. ເປັນຖັນເປັນຖານໄວ້ຢູ່ໃດ ອັນນີ້ເນາະ. ຂີ້ຝຸ່ນເປວເຂົ້າມາຮອດເລີຍ ຈຸດນີ້ກໍໄດ້. ໂອ້ຍ ຂໍ້ນີ້ມັກພິກແທ້. ໂອ້ ຕົວນີ້ນີ້ກໍຄັກເນາະ ຫີນຍ້ອຍຕົວນີ້ກໍ ຕົວນີ້ມັນຕາຍແລ້ວ ຕົວນີ້ ມັນຕາຍແລ້ວ ມັນດຳລະ. ມຸມນີ້ລະຂອງ ຫ້ອງຕົວນີ້ເສີຍຂອງ ນີ້ ບໍ່ແມ່ນໜໍ່ນີ້ບໍ່ ຂອງໜໍ່ ມັນມີຢູ່ນີ້ ນີ້ ມານີ້ເພິ່ນເປັນໂຄ້ງເຂົ້າມາແບບຊີ້ອີກ ເຮີ້ຍ ພີ່ນ້ອງພີ່. ໂອ້ ເປັນສຽງຂອງເລີຍ. ໂອ້ ອະລັງການງານສ້າງ. ເບິ່ງດູ ໄອ້ວົງທາງເທິງນີ້ ປາດໂທ້. ນີ້ເພິ່ນວ່າຄອງເພິ່ນ ຄອງ ຄືສຽງກອງເນາະ. ມັນມີຫຼາຍຫຼ່ຽມເດ້. ໂອ້ ແຕ່ວ່າງາມ ງາມແຮງອີ່ຫຼີ ເປັນຫຼ່ຽມງາມຂະໜາດ. ເບິ່ງ ເຍິງໄຟໃສ່ເບິ່ງ ປາດໂທ້ ເບິ່ງຫຼ່ຽມມັນນີ້ ສຸດຍອດເລີຍ. ມັນອ້ອມໄດ້ບໍ່ທາງນີ້? ໄດ້. ຈຸດນີ້ເພິ່ນກໍເຄີຍເຂົ້າມາບູຊາ ບູຊາ ຮອດນີ້ເນາະ. ໂອ້ ເບິ່ງເນື້ອ ເບິ່ງເນື້ອເພິ່ນນີ້. ອໍ ສຽງກອງ ພີ່ນ້ອງ ງາມແຮງຂະໜາດ ຫຼ່ຽມລົງໄປແບບຊີ້ເລີຍ. ໂອ້ ເປັນສຽງຕ່າງກັນເນາະ. ຕ່າງ ຕ່າງເມໂລດີອີກ ມີເມໂລດີອີກພີ່ນ້ອງ ຈຸດນີ້. ງາມຫຼາຍ ງາມຫຼາຍ. ເປັນຫຼ່ຽມຄັບ. ຍັງບໍ່ໄດ້ເຄິ່ງເລີຍນີ້ນະ. ຍັງບໍ່ເຄິ່ງບໍ່ນີ້? ໂອ້ ຫາກໍເລີ່ມບໍ່ນີ້? ໂອ້ ໂອ້ ຍັງ ປາດໂທ້ ຄລິບ ຖ້າເບິ່ງເດີ ບ່າວຕຽງຊິບໍ່ປິດເລີຍເດີພີ່ນ້ອງເດີ ວ່າຊິໃຊ້ເວລາເທົ່າໃດກັບການຍ່າງເລາະເບິ່ງຖ້ຳ ຖ້ຳນາງພົມຫອມ ບ້ານໂສຍ ເມືອງບົວລະພາ ແຂວງຄຳມ່ວນເນາະ. ຖືວ່າຊື່ນີ້ຖ້ຳນາງພົມຫອມແລ້ວເນາະ. ນອນ ຖ່າຍຮູບນີ້ ປ້າ ຄັກລະ. ດຽວຂາອອກມາຈັ່ງຊິຈັດວິວໃຫ້ຄັກໆ. ເຮົາຍ່າງສຳຫຼວດເບິ່ງກ່ອນ. ຂາອອກມາຈຶ່ງຖ່າຍຮູບໄປໃຫ້ພີ່ໃຫ້ນ້ອງເບິ່ງຢ່າງດຽວເລີຍ. ໄດ້ ຢ່າຕິດເຮືອນເນາະ ໃຫ້ມັນຫຍັບ. ຢ່າເອົາໄປເຖາະ ປະຢູ່ນີ້ແຫຼະ ມັນດີທີ່ສຸດແລ້ວລະ ຢູ່ນີ້ຮະ. ທີ່ຈິງແນມອອກໄປທາງພຸ້ນກໍຍັງເຫັນທາງເຂົ້າມາຢູ່ເດ້ພີ່ນ້ອງ. ຫາກໍເຂົ້າມາສ່ຳນີ້ໜຶ່ງເດ້ນີ້ເນາະ ຫາກໍຈຸດເລີ່ມຕົ້ນເດ້ນີ້. ໂອ້ ເບິ່ງເດີ ແຕ່ລະອັນ ແຕ່ລະຊິ້ນ ແຕ່ລະບ່ອນ. ຂຶ້ນພັກຕົວນີ້. ນີ້ ຕົວນີ້ ໜໍ່ຕົວນີ້ເບິ່ງນີ້. ໜໍ່ຫຍັງຄືວ່າເປັນໜໍ່ຄັກແທ້. ໂອ້ ສຽງຕົວເຈຍຫວາ. ອໍ ໂອ້ ແນວບ່ອນໝົດຕິແລ້ວ. ເຂົ້າແຕ່ລະບິດນີ້ຈົນຍັບຍັບຍັບເລີຍ. ຫຼາຍຄົນເຂົ້າມາຫຼາຍເທື່ອແລ້ວ ເຮົາບໍ່ໄດ້ພັດທະນາ ເປັນແບບວ່າ ເຂົາຊິຈອດບັນໄດເຫຼັກໃສ່ຫັ້ນນະ ຈອດບັນໄດເຫຼັກ ບ່ອນທາງຍ່າງກໍບໍ່ໄດ້ຢຽບມັນ ມັນກໍບໍ່ຕາຍ. ມື້ບຸນນີ້ເຂົາມາຫຼາຍເນາະ. ອໍ ໂຕ ເດືອນຫຍັງເຮັດບຸນ? ສົງການນີ້ບໍ? ອໍ ໂຕນີ້ຈະເປັນເຫວລົງ ເຫວເລິກສົມຄວນເລີຍໂຕນີ້. ເບິ່ງໜໍ່ໂຕນັ້ນ. ເອົາປະເລີຍ ປະເລີຍເກີບ ນີ້ເນາະ ໜໍ່ໂຕນີ້. ໂອ້ ຢູ່ຜູ້ດຽວເພິ່ນເລີຍ ໜໍ່ນີ້ ຍ້ອຍລົງມາແຕ່ເທິງພຸ້ນເນາະ. ໂອ້ ກວ້າງອີ່ຫຼີ ເຂົ້າມານີ້ນີ້ ຫີນນີ້ນີ້ ຫີນນີ້ນີ້ຈະຄືແບບເຈື່ອນລົງມາແຕ່ທາງເທິງເດ້ນີ້ ຕົກລົງມານີ້. ຕັ້ງແຕ່ສະໄໝກ່ອນໆ ໜ້າຈະແບບວ່າເປືອກໂລກ. ອໍ ເປັນຫຍັງຄືອອກຄັກແທ້ນະ ພຸ້ນນະ ໄຫຼອອກໃນຮູ. ຍັງອີກເນາະ. ໂອ້ໂຫ ຍັງ ປາໂຕ ບໍ່ແມ່ນເປັນເຮືອນເປັນໂພງຢູ່ ປາໂຕ ຍັງກະດໍແທ້ນະ ພຸ້ນນະ ຕະເຈຍ ປາໂຕ ຫຼາຍແທ້. ໂອ້ ຈັ່ງວ່າມີເຮືອນເນາະ ມີເຮືອນເພິ່ນເນາະ. ເປັນໜໍ່ ເປັນໜໍ່ເພິ່ນນະ. ໂອ້ ແມ່ນໃຊ້ດັງໄຟນັ້ນນີ້ເລີຍ. ແມ່ນບໍ່ດັງໄຟ? ມັນຄືດຳຊະ. ບໍ່ແມ່ນຕິ? ຂີ້ເຈຍບໍ່? ຍັງຂີ້ເຈຍ. ມັນເຊົາລົງຂີ້ເຈຍແລ້ວໝູ່ ເນາະ. ເຈຍຂີ້ໃສ່ແລ້ວມັນກໍດຳໝົດແລ້ວນີ້ ແມ່ນໝົດແລ້ວນີ້. ແລ້ວມັນກໍເຫຼືອງເງິນນະ. ຍັງຍ້ອຍຢູ່ເນາະ. ນ້ຳປູນ ນ້ຳປູນມັນຍັງຢາດ ມັນຢາດອອກມາ ມັນເປັນໜໍ່ຂຶ້ນເລີຍ. ໂຕນີ້ກໍມັນຢາດແລ້ວມັນກໍໄຫຼ ນ້ຳຄາບຫີນປູນ ເກີດຈາກຄາບຫີນປູນທັງນັ້ນເລີຍ. ໂອ້ ໃຫຍ່ອີ່ຫຼີ ເຂົ້າມາໃນນີ້ ເປັນຫ້ອງທີ່ໃຫຍ່ຂະໜາດ. ແບບຍ່າງກຳນົດຊົ່ວໂມງ. ເປັນໜໍ່ ດຽວຂາເຂົ້ານີ້ບ່າວຕຽງຈະຖ່າຍວິດີໂອຢ່າງດຽວເນາະພີ່ນ້ອງເນາະ ກໍຊິບໍ່ໄດ້ເກັບພາບ ບໍ່ໄດ້ຖ່າຍຮູບໃຫ້ພີ່ໃຫ້ນ້ອງ ຜູ້ຂາກໍອອກມາພຸ້ນແຫຼະ. ພວກເຮົາກໍຊິຖ່າຍຮູບລວມພວກເຮົາເດ້ ເກັບໄວ້ເປັນທີ່ລະລຶກ. ເບິ່ງ ເບິ່ງດູ ຈຸດນີ້ ເສົານີ້ຄືຄັກແທ້. ໂອ້ ຄັກແຮງ ຄັກແຮງ ເສົານີ້. ຄັກ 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 ຖ້ຳບ້ານໂສຍ ຖ້ຳນາງພົມຫອມ. ຕ້ອງສູງເນາະ ສູງແທ້ສູງວ່າ. ດຶງໄຟເຂົ້າມາໄປເປັນຕາເບິ່ງເນາະ. ໄປແຖວນີ້ມັນກໍຍ່າງສຸດທາງລະ. ໂອ້ ຄັນມີໄຟນີ້ນະ ເວົ້ານີ້ແຫຼະ. ເປັນບ່ອນຫຼິ້ນບ່ອນຫຍັງຄັກເນາະ. ນະ ໄຟຄືພະຢູ່ໃນຊ່ວງນີ້. ຮຽບຮ້ອຍແລ້ວ. ໜໍ່ໂຕນີ້ກໍງາມນີ້. ໂຕນີ້ລະ ໂຕໜ້າຈະຄ້າຍໆໂຕນີ້ລະ ທີ່ເຮົາວ່າເປັນຊັ້ນຄືດອກເຫັດນີ້. ໂອ້ 10 ກວ່າປີພີ່ນ້ອງ ທີ່ບ່າວຕຽງຄຳເຫັນພາບຖ່າຍ ຕັ້ງແຕ່ບ່າວຕຽງຍັງບໍ່ທັນໄດ້ເຮັດຢູທູບເນາະ ບ່າວຕຽງຢາກມາເບິ່ງ ຕັ້ງແຕ່ປີ 2011 12 13 ປະມານນີ້ແຫຼະ. ຖືວ່າ 11 12 ປີຜ່ານໄປທີ່ຈັ່ງມີໂອກາດມາຢ້ຽມຢາມ ມາເບິ່ງນີ້ພີ່ນ້ອງ. ໂອ້ ໂຕນີ້ຊິເປັນກ້ອນຫີນເນາະ. ເປັນຫຼຸມໂຕນີ້. ເຈ້ຍບໍ່? ໂອ້ ເຈ້ຍຫຼາຍເນາະ. ສຽງຕົວເຈ້ຍຮ້ອງຈິກຈັກຈິກຈັກ. ນີ້ລ້ວນແລ້ວມັນດ້ານຈາກຂີ້ເຈ້ຍນີ້ຮະ ດຳໆນີ້ ຕົວເຈ້ຍຂີ້ໃສ່. ແຕ່ມັນກໍຍັງມີການປົງໃໝ່ຢູ່ ເພາະວ່າມັນມີນ້ຳຍ້ອຍລົງມາຈາກຜະໜັງຂ້າງເທິງເນາະ. ຕົວນີ້ຊິມີນ້ຳຍ້ອຍລົງມາໃສ່ຕະຫຼອດ. ເໝັນ ໃສ ນີ້ເດ້. ຫຼັງມັນເປັນໜາມເນາະ. ເຮີ້ຍ ນີ້ເປັນໜາມ ຫຼັງມັນເປັນໜາມລົງ ອັນນີ້ທາງຫົວ. ຊ່າງເປັນ. ລາຍໃນເບິ່ງນະ ເຂົ້າມານີ້. ເຈົ້າ ຫຼາຍສິ່ງຫຼາຍຢ່າງທີ່ໃຫ້ເບິ່ງໃຫ້ຊົມ ທີ່ໃຫ້ພວກເຮົາທ່ຽວເບິ່ງທ່ຽວຊົມເນາະ. ໂອ້ ຫຼາຍແຮງອີ່ຫຼີ ພຸ້ນນະ. ຫີນກ້ອນນີ້ນີ້ກໍຄັກ ໂງ່ນນີ້. ດຽວຂາອອກມາຈັ່ງຖ່າຍຮູບເອົາໂງ່ນນີ້ນຳ. ໂງ່ນນີ້ສວຍງາມມາກ ເອົາໄຟແສງສີຍິງໃສ່ເນາະ ງາມແຮງ. ປ້ອມ ຫຍັງເຈຍໃຫຍ່ແທ້. ປ້າໂຕ ມັນໂຕໃຫຍ່ແທ້. ອໍ ໂຕຂີ້ເຈຍນີ້ຄືຊິຄັກເນາະ ເອົາໄປເຮັດປຸຍ ປຸຍດີຂະໜາດເລີຍ ເປັນປຸຍຊັ້ນຢ້ຽມເລີຍ. ພໍມາຈຸດນີ້ກໍມີຄວາມສະອາດສະອ້ານ ບ່ອນຈຸດຂີ້ເຈຍຂີ້ລົງມານີ້ພີ່ນ້ອງ ຈຸດດຳໆນີ້. ຄ້າງຄາວ. ອໍ ອັນນີ້ເພິ່ນເປັນຫີນໜາມໜໍ່. ນີ້ເພິ່ນເປັນຫີນໜາມໜໍ່ຈົນເບິດເລີຍ. ລົງພຸ້ນ ໄປຫັ້ນບໍ່? ຂາມາແລ້ວຍ່າງລົງທາງນັ້ນເນາະ. ມາເບິ່ງເບິ່ງຕາດໂຕນີ້ດູ ເບິ່ງນຳກັນຫຼາຍໆຄົນ. ໂອ້ ໂຕນີ້ກໍຄັກໆ ໂຕນີ້ກໍໄດ້. ໂອ້ ເປັນຊັ້ນເປັນຊັ້ນໄປ. ເພິ່ນນີ້ມັກໄປແຕ່ທາງແປກໝູ່ເດ້ ນາຍພານນີ້. ຈຸດນີ້ຍາມຝົນຄືຊິມີນ້ຳເນາະ ເບິ່ງຄາບຕົມນີ້ເນາະ ຄືຊິມີນ້ຳວ່າຈຸດນີ້. ແມ່ນຫຍັງ? ມຸງນີ້ແຫຼະ ຍິງໄຂ່ນົກ. ໂອ້ ຕາດຕະປູ. ຕອນນີ້ກໍມີເຂົາ ເຮົາ ແລ້ວເຂົາຂຸດເອົາແມ່ນຫຼືບໍ່ຫັ້ນນະ? ຖືວ່າເປັນເສັ້ນທາງເຂົ້າມາເລີຍພີ່ນ້ອງ ເປັນເສັ້ນທາງໃຫຍ່ໆ ເປັນຫ້ອງໂຖງໃຫຍ່ໆເລີຍ. ນະ ພະ ເປັນບູຊາຢູ່ຫັ້ນ. ພະ ເດືອນ 4 ເຮັດບຸນນີ້ ພາກັນເຂົ້າມາຈຸດໃດເປັນຫຼັກ? ແຖວນີ້ແຫຼະ. ທາດໃຫຍ່ ໃຫຍ່ຂຶ້ນພຸ້ນ. ຈຸດນີ້ລະພີ່ນ້ອງນີ້ ງາມ. ເຫັນບໍ່ນີ້ ມັນເປັນແບບນີ້ ຂາວນີ້ ເຫຼື້ອມແບບຊີ້ລະ ມັນຕ້ອງເຫຼື້ອມແບບຊີ້ ຖ້ຳເລິກປານນີ້ນະ. ໃກ້ຮູແລ້ວນະ. ໃກ້ແລ້ວບໍ່? ໂອ້ ສອດເບື້ອງນີ້ພີ່ນ້ອງເອີຍ ພີ້ ຂຶ້ນໄປເບິ່ງຈ້ຳດູ ໄປ ມາເບິ່ງດູຈຸດນີ້ ເຫຼື້ອມຍິບຍັບ ຍິບຍັບ ຍິບຍັບ. ຫີນໄຂ່ນົກກໍ ມັນເຂົາທຸບນີ້ ທຸບແລ້ວມັນເຂົາທຸບເອົາອີກ ກາບຢູ່ໃນພຸ້ນອີກໂຕນີ້. ຫີນໂຕນີ້ບໍ່? ຫີນໄຂ່ນົກ. ຫີນໄຂ່ນົກ ແຕ່ວ່າເຂົາທຸບເອົາຢູ່ໃນພຸ້ນ ມັນຂາວ. ໄປ ຂຶ້ນໄປເບິ່ງເທິງ ງາມແຮງອະພີ່ນ້ອງ. ຈຸດນີ້ແຫຼະ ຈຸດໄຮໄລ ງາມແຮງເລີຍຈຸດນີ້. ໂຕນີ້ແຫຼະ ໂຕບ່ອນຂ້ອຍວ່າເຂົາ ເຂົາຖ່າຍຮູບຫາ ໂຕນີ້ແຫຼະ. ໂອ້ ໂຕນີ້ແຫຼະ ໂຕນີ້ແຫຼະ ທາດໃຫຍ່ ທີ່ເຂົາເຈົ້າຖ່າຍຮູບຫາ. ເອົາແຕ່ຍອດລົງມາເລີຍ. ໂອ້ ສຸດຍອດ ພີ່ນ້ອງ ເບິ່ງ ເບິ່ງ ຈຸດນີ້ແຫຼະ ຮູບທີ່ເຂົາເຈົ້າສົ່ງໃຫ້ຂ້ອຍເບິ່ງຫາ. ຮູບທີ່ວ່າມັນເປັນຊັ້ນເປັນຊັ້ນນະ ຈຸດໄຮໄລ ຖືວ່າເຂົ້າມາຈົນສຸດພີ່ນ້ອງ ຈົນສອດອີກຝັ່ງໜຶ່ງ ຈັ່ງໄດ້ເຫັນ. ສວຍງາມ ສວຍງາມຫຼາຍ. ໂອ້. ເປັນອັນນັ້ນເລີຍເນາະ. ຕົວໃດເຮົາຕຽງນີ້ເນາະ ປືນເລີຍ. ໂອ້ ນີ້ນະ ເປັນແບບ ຕົວນີ້ລະບໍ່ສຸກ ໂຕບ່ອນອ້າຍວ່າຫະ ວ່າເປັນຄືດອກເຫັດຫະ. ທາດໃຫຍ່ ເອີ ເປັນຄືດອກເຫັດ. ນີ້ແຫຼະ ໄດ້ເຫັນສົມໃຈ 11 12 ປີ ພີ່ນ້ອງ ທີ່ບ່າວຕຽງລໍຄອຍທີ່ຈະມາເຫັນພາບນີ້ ໄດ້ເຫັນເຕັມຕາເຕັມໃຈເລີຍ. ໂອ້ ອະລັງການງານສ້າງ. ຢູ່ໃສບ່ອນນັ່ງເພິ່ນນະ? ໂອ້ຍ ຢູ່ລຸ່ມ ນັ່ງພັກຜ່ອນພຸ້ນເນາະ. ໄປນັ່ງພັກຜ່ອນຢູ່ພຸ້ນ ດຽວ ແລ້ວກໍຂາກັບມາຈັ່ງມາຖ່າຍຮູບຈຸດນີ້ ດຽວມາເກັບພາບຕາມຫຼັງ. ຕອນນີ້ນີ້ບ່າວຕຽງຂໍເກັບພາບວິດີໂອກ່ອນພີ່ນ້ອງ ມັນສວຍງາມອີ່ຫຼີ ແລ້ວກໍເລີຍບໍ່ຢາກຈາກບ່ອນນີ້ໄປໃສເລີຍ. ໂອ້ ງາມຫຼາຍ ງາມຫຼາຍ ງາມແຮງ ຍອດ. ໄປ ລົງໄປລຸ່ມກ່ອນ. ໂອ້ ຖືວ່າຈຸດນີ້ນີ້ກໍຍັງດີແຕ່ເຂົາທຸບໜ້ອຍດຽວຫັ້ນເນາະ. ເອີ ໂອ້ ທາງນັ້ນກໍຊອດໄດ໋ພີ່ນ້ອງພຸ້ນນະ ທາງນັ້ນກໍຖືວ່າຊອດເນາະ ຖ້ຳນີ້ຊອດ ຄືໄຮໄລເລີຍແຫຼະ ຖ້ຳທີ່ມີຈຸດຊອດນີ້. ຕົວນີ້ອີກນີ້ ເບິ່ງເສົານີ້ກໍໄດ້ ຄັກແຮງ. ໂອ້ ໄປ ໄປ ໄປ. ຖືວ່າໃຊ້ເວລາຍ່າງທ່ຽວຊົມນີ້ກະບໍ່ດົນພີ່ນ້ອງ ປະມານ 40 ນາທີ ໄລ່ແບບວ່າທັງຖ່າຍຮູບທັງຫຍັງນີ້ 40-50 ນາທີ ຕີໄປເລີຍວ່າຊົ່ວໂມງໜຶ່ງ ເຂົ້າມາທ່ອງທ່ຽວຢູ່ຖ້ຳແຫ່ງນີ້ນີ້ ຊົ່ວໂມງໜຶ່ງ. ອັນນີ້ແມ່ນຫຍັງ? ອັນນີ້ຄືພະນີ້ແຫຼະ. ອ້າວ ຄືອະນຸສາວະລີ ຢ່າຄືພະແບບນັ່ງ ພະເຕເມເນາະ ຄືນັ່ງສະມາທິຢູ່ນີ້. ເອີ ມີຂອບຂ້າງໃນອີ່ຫຼີແຫຼະ. ພະນີ້ຈະຄາຍໆນະ ແຕ່ມັນບໍ່ມີແຂນ. ເອົ້າ ຕູມຜ້າຍາມໜາວ ຕູມຜ້າຄຸມ ຕູມຜ້າຍາມໜາວເດ້ ແຕ່ມັນບໍ່ມີແຂນນະ. ເອີ ກໍບໍ່ມີແຂນກໍ ໃຊ້ຕັ່ງນັ່ງນະ ຕົວນີ້ພັກພຸ້ນບໍ່? ເອີ ພັກຢູ່ພຸ້ນລະ ໄປໃຊ້ຕົວເຂົ້າຫະ ຖ້ຳຕົວເຂົ້າໄປໃນ ຍັງມີອີກບໍ່ນີ້? ດຽວມາເບິ່ງ ດຽວມາເບິ່ງຈຸດ ເອົາຄານເຂົ້ານະ. ໂອ້ ຄານເຂົ້ານຳດຽວກ່ອນໄດ໋. ໂອ້ຍ ບໍ່ໄດ້. ເອີ ຄານໃຫ້ມັນເຫັນ ໃຫ້ມັນເບິດລະໂວ້. ເຍິງໆແດ່ ເຍິງຂຶ້ນເທິງແດ່. ເອີ ຫຍັບລົງ ເຍິງລົງບາດນີ້. ໂອ້ ສວຍໆ ສວຍງາມມາກ. ປາດໂທ້ ຄືຕະບອງເລີຍເນາະ. ເອີ ຄືພະຕະບອງ. ໂອ້ ທາງນັ້ນນີ້ຊອດເດ້ພີ່ນ້ອງ ເຫັນບໍ່? ທາງນັ້ນຊອດ. ໂອ້ ຄັກຫຼາຍ ຄັກຫຼາຍ ຍິ່ງໃຫຍ່ອະລັງການ. ນີ້ແຫຼະ ເປັນຈຸດໄຮໄລຂອງບ້ານສວຍແລ້ວນີ້. ຖືວ່າມາບ້ານສວຍກະເຊີນຊົມທ່ຽວຖ້ຳນາງຜົມຫອມແບບຊີ້ກະ ໂອ້ ຈຸດໃດທີ່ຢາກເຮັດຄັນໄດເຮັດຫຍັງກະເຮັດ. ໂອ້ ຄັກແລ້ວນະນີ້ ຄັກແລ້ວ ຄັກແລ້ວ. ໂອ້ ມາພາເຮັດຊະເປັນຫຍັງວະເນາະ. ມາພາເຮັດເກັບເງິນເຂົ້າບ້ານຊະເປັນຫຍັງວະເນາະ. ເນາະ ລອຍນ້ຳຢູ່ຝັ່ງນັ້ນເນາະ. ເອີ ໄປຢູ່ເຂື່ອນພຸ້ນແຫຼະ ໄປເຮືອໄປກິນເຫຼົ້ານະບັດນີ້. ບໍ່ ເອົາມັນຊອດກັນຊະບໍ່? ຊອດ ເອີ ຂ້າມເຮົາໄປນະ ບໍ່ຊອດຕົວນີ້. ບໍ່ ເອີ ນີ້ ອັນຕົວນີ້ໂຕຕັນ. ຮຶບ ເອີ ນີ້ລະບ່ອນເພິ່ນປະຊຸມນີ້. ອໍ ບ່ອນຕັ້ງນັ່ງເນາະ. ເອີ ປະຊຸມ ທາງນີ້. ໂອ້ ມາເຮັດຄັກແທ້ ບໍ່ແມ່ນເຂົາເຈົ້າເອົາປູນມາແຕ້ມເອົາບໍ່? ໃຜເວົ້າ ໃຜເວົ້າ ທຳມະຊາດຕົວນີ້. ບໍ່ ຫ້ອງປະຊຸມເດ້. ໂອ້ ໂຕນາຍບ້ານນັ່ງໃສບັດນີ້? ເປັນຫຍັງ ເລຂານັ່ງໃສ ເລຂາ? ເອີ ອັນນີ້ເປັນບ່ອນນັ່ງຄັກອີ່ຫຼີເດ້ນີ້. ປາດໂທ້ ພີ້ ພີ້ ປາດໂທ້ ພຸ້ນໆ ແລ້ວນັ່ງພຸ້ນ. ເອົາ ເສນາ ເສນາກັບອັນອາມາດກໍນັ່ງລຽນໆຕໍ່ໆກັນມາຕາມຊັ້ນຕຳແໜ່ງເດີ. ເອີ ໃຫ້ທາງເລຂາເພິ່ນນັ່ງເທິງ. ໂອ້ ເຫັນບໍ່ ໂຕະຕັ່ງເພິ່ນຕຽມໃຫ້ພ້ອມ. ມານັ່ງ ໂອ້ ນັ່ງຖ່າຍຮູບຢູ່ນີ້ ໄດ້ຄັກແລ້ວນີ້. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ໄດ້ເຊີນປະທານນັ່ງພຸ້ນບໍ່? ອັນໃດກໍໄດ້ ບ່ອນປະທານເພິ່ນນັ່ງຢູ່ນີ້. ເຊີນປະທານ ມື້ນີ້ປະທານບໍ່ມາກໍໃຫ້ຮອງປະທານ ຮອງປະທານພອນລະນັ່ງ ຫຼືວ່າຊິໃຫ້ອັນພີບໍ? ຄືເດ້ ອາຍຸຫຼາຍເດ້. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ເຂົ້າພຸ້ນນີ້ບໍ່? ເຂົ້ານາ ເຂົ້າແມ່ ມັນລອດເຂົ້າບໍ່? ລອດໜ້ອຍດຽວຢູ່ດອກ ເຂົ້າກວ້າງ ໄປ ໄປ ເຂົ້າໄປ ຢູ່ທາງໃນເນາະ. ມາ ຄັນເຈົ້າບໍ່ເຂົ້າ ເຂົ້ານີ້ໄດ້ຄານເຂົ້າເດ້. ຄານເຂົ້າຫັ້ນແຫຼະ ເວລາກໍວິນຫັນກັນແລ້ວ. ພາເຂົ້າໄດ້ ພາເຂົ້າໄດ້. ໂອ້ຍ ນ້ຳກ່ອນ ບໍ່ລະວົງ. ຈັກໜ້ອຍ ຈັກໜ້ອຍລະພາເຂົ້າໄດ້. ອ້າວ ພຽງຖືແຂນນະ. ສຸດຍອດນີ້ ມາ ດອກມືຖື ບໍ່ຊຸກ ໄປພີ້ ເຂົ້າແລ້ວ ມາລະ. ໄດ້ລອດເຂົ້າເດ້. ໂອ້ ໄດ້ລອດ ລອດຮູນີ້. ນາຍບ້ານ ນາຍບ້ານເອີຍ ເອົານີ້ມາຈັບໂທລະສັບເຮົາແດ່ນີ້. ເອົາໄປເຍິງທາງນັ້ນມາເດ້. ເອົາ ໂອ້ ໄດ້ລອດເຂົ້າ. ເຍິງມາບັດນີ້. ເອົາ ໂອ້ ພີ່ນ້ອງເອີຍ ແບບຊີ້ກໍມີ. ຜູ້ດີລົມແຕ່ກະໂຕ. ມາ ໂອ້ ຮຽບຮ້ອຍພີ່ນ້ອງ. ໃສ່ ບໍ່ສຸກມາ ໄດ້ລອດມາເດ້ ທາງນັ້ນກໍໄດ້ ໄດ້ລອດເຂົ້າມາວ່າຊີ້ລະພີ່ນ້ອງ. ໂອ້ ໂອ້ ຮູນີ້ນີ້ບໍ່ທຳມະດາ. ສຸດຍອດ ທາງເຂົ້າບໍ່ແມ່ນທຳມະດາ. ໂອ້ ກວ່າຊິເຂົ້າມາໄດ້. ໄປທາງນີ້ກໍ ໂອ້ໂຫ ອັນນີ້ກໍເປັນໂຕະເປັນຕັ່ງອີກ. ວ້າ ໂຕ ໂອ້ ທາງນີ້ກໍເປັນໂຕະເປັນຕັ່ງຄັກແນ່. ອັນນີ້ກໍໄດ້ ເປັນອຸໂມງແບບເປັນໂຖງ. ໂອ້ ໃຜຊິຄິດວ່າມີທາງເຂົ້າ ພີ່ນ້ອງເບິ່ງ ເປັນແນວນັ້ນຢູ່. ໂອ້ ໄປ ໄປ ສຳຫຼວດເບິ່ງຕໍ່. ຈະວ່າໄດ້ລອດອີກໃນບ້ານ ບໍ່ໄດ້ລອດຕິ. ໂອ້ ໂອ້ ເປັນຮູໄປໃນນີ້ເລີຍບາດນີ້. ຖ້ຳຕົວນີ້ກໍໄດ້ ຄັກແທ້ນັ້ນ. ໂອ້ ລີ້ລັບໄປຊິຄັກກໍນີ້ ປາໂຕ ເປັນຖັນ ເປັນຖັນອັນນີ້ເລີຍ. ໂອ້ ພຸ້ນນະ ບ່າວສຸກ ສວຍງາມມາກ. ໂຕນີ້ ນີ້ ນີ້ ຍັງໃສ່ພຸ້ນນະ ເກັບພາບໄປນຳ ພີ່ນ້ອງເອີຍ. ຖືວ່າເປັນອີກມິຕິໜຶ່ງເລີຍເນາະ ໃນການເຂົ້າມາ. ໂອ້ ຊຸ່ມເນາະ. ໂອ້ ໂອ້ ບໍ່ເຫຼື້ອມ ແຕ່ມັນອະລັງ ຮະ? ໂອ້ ຄົນເຂົ້າມາດຸມັນກໍຕາຍ. ຄົນເຂົ້າມາດຸ ຢາກບໍ່ຢາກ ຄົນເຂົ້າມາດຸນີ້ແນວໃດກໍຕາຍ. ເນາະ ອັນນີ້ນີ້ກໍຍັງເຫຼືອງຢູ່ເດ້ນີ້ເນາະ. ເຫຼືອງ ມັນເຫຼືອງ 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 ເຫຼືອງບໍ່ເຫຼື້ອມແລ້ວ ເຫຼືອງບໍ່ມີເພັດ. ມັນຕາຍ ຄົນເຂົ້າມາ ມັນຖືກແສງຖືກຫຍັງ ແຕ່ວ່າກໍ ໂອ້ ອະລັງການສົມຄວນເລີຍເນາະ ຖ້ຳຮູນີ້ນີ້. ຍັງຈຸດນີ້ເນາະ ປົກກະຕິນີ້ມັນຊິເຫຼື້ອມໄປຊີ້ແມ່ນບໍ່? ມັນເຫຼືອງປົກກະຕິເດ້ເກົ່າ. ນີ້ ມັນຊິເຫຼື້ອມປະມານນີ້. ນີ້ເພັດອີກນະ. ໂອ້ ອ່າງເພັດອັນນີ້ ນີ້ ໂອ້ ອ່າງເພັດເດີ ນີ້ເດີ. ເລິກເນາະ ທາງນີ້ກະເນາະ. ໂອ້ ແບບເປັນພໍແຕ່ທາງຍ່າງເດ້ພີ່ນ້ອງ ເປັນຫຼືພໍແຕ່ເປັນທາງຍ່າງໄປ. ໂອ້ ທາງນີ້ຍັງເຫຼື້ອມຢູ່. ມີຫຍັງເອີຍ ມີຫົກແກ້ວ M100. ໂອ້ ຄັກຫຼາຍ ທາງນີ້ຍັງເຫຼື້ອມງາມຢູ່. ມີສີຂາວ ສີເຫຼືອງເນາະ ນີ້. ຍັງງາມຢູ່ທາງນີ້. ໂອ້ ຄັກຫຼາຍ ຄັກຫຼາຍ ຄັກສຸດ ງາມແທ້ພີ່ນ້ອງເອີຍ. ອັນຍະມະນີ ອັນຍະມະນີແຫ່ງບ້ານສະຫຼຸຍ. ເຫຼື້ອມງຽບໆ ງຽບໆ ໂອ້ໂຫ ຕະການຕາຂະໜາດ. ແນມໄປຊີ້ແລ້ວມັນເຫຼື້ອມ. ນີ້ ມັນເຫຼື້ອມໄມ່ເອົາ. ໃສ່ ເຫັນບໍ່? ໂອ້ ສີເຫຼືອງ. ນີ້ພີ່ນ້ອງ ຕອງກັບແສງຈະເຫຼື້ອມ. ໂອ້ ຄັກອີ່ຫຼີ. ໂຕນີ້ເປັນສີເຫຼືອງພຸ້ນເນາະ. ໂອ້ ຕ້ອງມີແຮ່ທາດໃດໜຶ່ງແລ້ວເນາະ. ໂອ້ ຄັກຫຼາຍ ຄັກຫຼາຍ. ວ້າ ໂຕຍັງມີໂຖງຕໍ່ໄປອີກຫວາ. ຈັງຫວະຍັງຊຸດເລີຍ ມັນເອົາໄປບໍ່ໄດ້ ລົງມັນເຕັມ. ໂອ້ ມັນເລິກເປັນເຫວ ມັນເລິກເດ້ໂຕນີ້. ໂອ້ ເປັນຮູລົງເລີຍພີ່ນ້ອງ. ມີຄົນລົງໄປເບິ່ງຢູ່ບໍ່ເນາະ? ອໍ ເດ້ເນາະ ມັນອອກຕົວນັ້ນນີ້ເນາະ. ອອກຕະລອງມາເລີຍນະ. ໂອ້ ຜູ້ ພີ່ນ້ອງ ຕົວນັ້ນມັນຊິເປັນຖ້ຳໄປຍາວໆໄປເລີຍພຸ້ນເນາະ. ນີ້ຄືຄັກເດ້. ແຕ່ພວກເຮົາກໍຊິມາເບິ່ງຄວາມງາມພຽງແຕ່ສ່ຳນີ້ກ່ອນເນາະພີ່ນ້ອງ ເພາະວ່າເຮົາຊິບໍ່ໄດ້ໄປທາງນັ້ນເນາະ. ໂອ້ ອອກຕະຫຼອງ. ຕະຫຼອງນີ້ເປັນບົວລະພາອີກແມ່ນບໍ່? ແມ່ນລະ. ໂອ້ ຜາໜ່ວຍດຽວ ຖືວ່າມີທາງລັດເລາະໄປເລີຍເດ້. ບໍ່ສຸກ ເຮົາຍ່າງບ່ອນອັນລົງຫວ່າງຫັ້ນເດ້. ລົງບ່ອນນີ້ເນາະ. ລົງບ່ອນຫັ້ນ ລົງບ່ອນຫັ້ນ ແລ້ວກໍຍ່າງໄປຕາມແລວຕົວນັ້ນເລີຍ. ຫາກຄືຊິມີຢູ່ດອກຄົນໄປນີ້ເນາະ. ມີ. ຫາກມີກໍມັນບໍ່ຄັກປານໃດ ມັນແບບນັ້ນໄປເລີຍ. ລັກສະນະເປັນຫ້ອມຜາໄປແບບຊັ້ນເລີຍ ເປັນທາງໄປພີ່ນ້ອງ. ມັນຊິບໍ່ມີຈຸດອັນຍະມະນີເຫຼື້ອມ ຍາບໆແບບຊີ້ລະ. ກໍຫວັງວ່າຄົງຊິຄຸ້ມກັບການເດີນທາງມາກັບພວກເຮົາໃນຄັ້ງນີ້ເນາະ ເກືອບຊົ່ວໂມງໜຶ່ງ ໃນການເດີນທາງເຂົ້າມານີ້ກໍຄືຊິຄຸ້ມແຮງຢູ່ດອກ ເພາະວ່າເບິ່ງບັນຍາກາດນີ້ກໍສວຍງາມແຮງອີ່ຫຼີ. ດຽວເຮົາອອກໄປ ເຮົາຊິເກັບພາບໄປເລື້ອຍໆ ເລື້ອຍໆເນາະ ນາຍບ້ານເນາະ. ເກັບພາບໄປ. ຫຼັງຈາກທີ່ເຂົ້າໄປຈົນສຸດແລ້ວລະພີ່ນ້ອງ ກະດຽວຊິພາພີ່ນ້ອງອອກໄປຈຸດສຸດທ້າຍເນາະ ຈຸດສຸດທ້າຍກະຄືແປວ. ທີ່ຈິງຍັງມີແປວອີກຟາກໜຶ່ງເນາະ ທີ່ເຮົາເຂົ້າໄປຢູ່ບ່ອນທີ່ເຮົາລອດເຂົ້າໄປຫັ້ນແຫຼະ ກະຊິມີທາງອອກ ທາງອອກໄປສູ່ທົ່ງນາ. ທົ່ງນາບ້ານຫຍັງ? ບໍ່ ທົ່ງນາບ້ານຫຍັງທາງນັ້ນ? ບ້ານເຮົານີ້ ບ້ານເຮົານີ້. ເຮີ້ຍເນາະ ທາງນີ້ກໍຊິເປັນຮູສອດອີກເດ້ພີ່ນ້ອງນີ້. ໂອ້ ທາງໃໝ່ບໍ່ທາງນີ້? ບໍ່ແມ່ນວ່າທາງ ທາງຕະຫຼອງນີ້ນະ. ໂອ້ ທາງນີ້ຕະຫຼອງ. ໂອ້ ສອດບ້ານຕະຫຼອງ. ຍ່າງ ບັດສອດນີ້ແລ້ວກໍຍ່າງໄປແມ່ນບໍ່? ໂອ້ ໄດ້ປີນຂຶ້ນອີກຫວາ? ໄປກໍຮອດຄວນ ປາກຄວນ ປານ. ໂອ້ ໄດ້ປີນຂຶ້ນອີກເດີພີ່ນ້ອງ. ຖືວ່າລັກສະນະຂອງຖ້ຳນີ້ນີ້ ຈະເປັນອຸໂມງລົງມາເນາະ ຄືກັນທັງສອງຟາກເລີຍ. ເປັນອຸໂມງ ເປັນອຸໂມງລົງມາ ແລ້ວກະໄຕ່ລົງມາກັບໄຕ່ຂຶ້ນ ແລ້ວກະມີໂພງກວ້າງໆໃຫຍ່ໆ. ໂອ້ ຖືວ່າເປັນຖ້ຳໜຶ່ງທີ່ໜ້າສົນໃຈຫຼາຍ. ວ້າ ຂຶ້ນໄປພຸ້ນມັນກໍມີແຕ່ປ່າແລ້ວເນາະ. ໄປພຸ້ນ ໄປຕາມປ່ານັ້ນນະ ອອກໂຄກພຸ້ນ. ເວົ້າພື້ນວ່າເຮົາຂຶ້ນປາກຖ້ຳນີ້ມີແຕ່ປ່າຊື່ໆແມ່ນບໍ່? ປ່າແລ້ວກໍມີຫີນນີ້ໄດ໋. ຫຶ? ເລາະຕາມຫີນນະ. ອ້າວ ຍັງມີດອກອີກດອກໜຶ່ງຢູ່. ຍັງມີດອກໜຶ່ງອີກຢູ່ ປົງຢູ່ນີ້. ໂອ້ ນີ້ຄືດອກເຫັດເນາະ. ດອກ ຢາກຄືດອກເຫັດເຂັມຫັ້ນນະ. ແມ່ນລະ. ໂອ້ ເອົາ ພີ່ນ້ອງເອີຍ ນີ້ຖືວ່າເປັນຈຸດສຸດທ້າຍ ເດີນທາງມາຮອດຈຸດສຸດທ້າຍຂອງຖ້ຳເປັນທີ່ຮຽບຮ້ອຍເນາະ ກະຖືວ່າປະສົບຜົນສຳເລັດກັບການເດີນທາງເຂົ້າມາສຳຫຼວດຖ້ຳນາງຜົມຫອມ ບ້ານໂສຍ ເມືອງບົວລະພາ ແຂວງຄຳມ່ວນໃນຄັ້ງນີ້ ກະຖືວ່າສຸດຍອດເນາະ. ກະກ່ອນອື່ນກໍຕ້ອງຂໍຂອບໃຈທາງການຈັດຕັ້ງບ້ານ ບ້ານໂສຍ ທີ່ເອື້ອອຳນວຍຄວາມສະດວກ ໂດຍສະເພາະແມ່ນທັງນາຍບ້ານ, ຮອງນາຍບ້ານ ແລ້ວກະອຳນາດການປົກຄອງຂັ້ນບ້ານເບິດທຸກທ່ານທຸກສະຫາຍ ທີ່ເປີດໂອກາດໃຫ້ກັບທີມງານບ່າວຕຽງຄຳນາກາຍ ໄດ້ມາເປີດມິຕິໃໝ່ໃຫ້ກັບ FC ຂອງບ່າວຕຽງຄຳໄດ້ເບິ່ງໄດ້ຊົມກັນແບບອີ່ມອົກອີ່ມໃຈເລີຍ ໄປທຸກຊອກທຸກມຸມທຸກລືບ ຄັນຊິວ່ານີ້ທຸກສະຖານະການ ທຸກລືບແຫຼະເນາະ. ຍັງລືບໜຶ່ງໄປບໍ່ໝົດ. ຍັງລືບໜຶ່ງ. ຍັງລືບໜ້ອຍໜຶ່ງ ເອົາໄວ້ໂອກາດໜ້າຈັ່ງພາຍ່າງເບິ່ງພີ່ນ້ອງ. ສຳລັບໂອກາດນີ້ກະຊິໄດ້ໃຫ້ເບິ່ງພຽງສ່ຳນີ້ແຫຼະເນາະ. ຄືຢາກຮູ້ວ່າຖ້ຳນີ້ນີ້ເພິ່ນຄົ້ນພົບດົນແລ້ວບໍ່? ດົນບໍ່? ແຕ່ດົນແລ້ວນະ. ຫຼາຍປີແລ້ວເນາະ. ປະມານ 2 ປີ 3 ປີນີ້ແຫຼະ. 3 ປີກວ່າແລ້ວບໍ່? ເຮົາກໍຍັງ ເຮັດບຸນກວ່າ ແມ່ນ. ເຮົາກໍຍັງຮູ້ແຕ່ປີ 2013 ພຸ້ນບໍ? ແມ່ນລະ. ແຕ່ວ່າຄົງຄືຊິກ່ອນໜ້ານັ້ນອີກ. ກ່ອນຫັ້ນອີກໃດ໋. ປ້າ ມີຜູ້ເລົ່າໃຫ້ຟັງອີກບໍ່ເນາະ ໃຜເຫັນຖ້ຳນີ້ເນາະ? ມີຄົນ ມີຢູ່ເນາະ. ມີ ດຽວ ຄົນຍັງຢູ່ ຜູ້ແຕ່ຜູ້ຄົນພົບຖ້ຳນີ້. ດຽວເອົາໄວ້ EP ຕໍ່ໄປຈັ່ງໄປຫາເພິ່ນເນາະ. ໄປຫາເພິ່ນໃຫ້ເພິ່ນເລົ່າ. ແມ່ນ. ໃຫ້ເພິ່ນເລົ່າ ຊີວິດແຕ່ເກົ່າແຕ່ກີ້. ແຕ່ເກົ່າແຕ່ກີ້. ແບບວ່າເພິ່ນຊິໄປພົບແລ້ວເພິ່ນໄປຫາຫຍັງ. ເພິ່ນໄປຫາກິນຫຍັງ. ແມ່ນໆໆໆ. ເອົາ ພີ່ນ້ອງ ດຽວເຮົາກໍຊິປິດທ້າຍລາຍການໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ. ເອົາໄວ້ໃຫ້ພີ່ໃຫ້ນ້ອງໄດ້ຕິດຕາມ ເພື່ອວ່າມີທ່ານຜູ້ຫຼັກຜູ້ໃຫຍ່ທ່ານໃດທີ່ຕ້ອງການຈະມາພັດທະນາ ຫຼືວ່າມາສຳປະທານຖ້ຳແຫ່ງນີ້ ມາພາພໍ່ແມ່ພີ່ນ້ອງປະຊາຊົນບ້ານໂສຍ ພັດທະນາຖ້ຳແຫ່ງນີ້ໃຫ້ກາຍເປັນບ່ອນທ່ອງທ່ຽວ ກະຂໍເຊີນເນາະ ຕິດຕໍ່ທາງບ່າວຕຽງຄຳນາກາຍໄດ້ ຫຼືວ່າທາງເມືອງບົວລະພາໄດ້ ທາງໜ່ວຍງານຖະແຫຼງຂ່າວວັດທະນະທຳເມືອງເນາະ ຂອງບົວລະພາ ກະໃຫ້ເພິ່ນເຂົ້າມາສຳຫຼວດເປັນທາງການໄດ້ເລີຍເນາະ ພີ່ນ້ອງເນາະ. ຫຼັງຈາກນີ້ໄປກໍຄືເພິ່ນເປີດໂອກາດລະ ຖືວ່າມາສຳຫຼວດເພື່ອພັດທະນາເປັນແຫຼ່ງທ່ອງທ່ຽວໄດ້ເລີຍເນາະ. ສຳລັບ EP ນີ້ ດຽວບ່າວຕຽງຄຳກໍຊິລ່ຳລາໄປພຽງສ່ຳນີ້ກ່ອນເລີຍເນາະ. ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ. ບາຍບາຍ ໄປກ່ອນ.